ດີພີ່ນ້ອງສູ່ຜູ້ສູ່ຄົນເນາະ. ຕອນນີ້ເຂົ້າສູ່ບັນຍາກາດທາງຄອບຄົວທ່ານອຳພອນ ສອນປະດິດ ຫຼືວ່າເຈ້ອຸໄທ ສອນປະດິດເນາະ ເຈົ້າຂອງ ປຕທ ສາຂາຫຼັກ 35 ຫຼືວ່າເຈົ້າຂອງຕະຫຼາດຫຼັກ 35 ຊຶ່ງເພິ່ນກໍໄດ້ສ້າງນ້ຳມາທຳບຸນ ຖວາຍພັດຕາຫານພະສົງສາມະເນນເກົ້າອົງ. ປ້າ ຊ່າງມາເຮັດງາມແທ້ນີ້ ງາມອີ່ຫຼີ ແມ່ຍ່າເຮັດ ຍາມເຮັດບໍ່ເຮັດນີ້ ຄົນງາມເຮັດຫຍັງກໍງາມ ເພິ່ນວ່າ. ສາທຸ ມາຊິຖ່າຍໃຫ້ ໃຫ້ລ່ຳລວຍ ໃຫ້ເຮັງໆ ປັງໆ ຖ້າເຈົ້າຂອງນີ້ລະວ່າເຮີ້ຍ ໃຫ້ມີ FC ຫຼາຍໆ ເດີ ສາທຸ ແມ່ນໆ ແລ້ວກໍຮັບພອນ ຕ້ອນຮັບພອນລະບໍ່ເອົາ ຮັບເລີຍເດ້ ບໍ່ແມ່ນ ຂ້ອຍຊິຖ່າຍໃຫ້ຕອນເຈົ້າຮັບພອນ. ເອີ ໄດ້ແລ້ວ ເອົາມາໃຫ້ບໍ່ ໄດ້ແລ້ວ ຕ້ອນຮັບພອນ. ງາມອີ່ຫຼີ ເບິ່ງພີ່ນ້ອງ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ຕອນນີ້ເຂົ້າສູ່ບັນຍາກາດເນາະ ທາງປ້ຳ ປຕທ ເພິ່ນໄດ້ສ້າງນ້ຳມາທຳບຸນ ຕອນນີ້ເພິ່ນກຳລັງສູດສີ່ທິດ ສີ່ທິດອະລະຫັນ ຢູ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົາ. ສະບາຍດີເບິດທຸກຜູ້ທຸກຄົນ ມື້ນີ້ເພິ່ນກໍມາຮ່ວມທຳບຸນຢູ່ວັດ ຢູ່ປ້ຳນ້ຳມັນ ປຕທ. ໂອ້ ຍັງມີຜູ້ຫຼໍ່ໆ ຢູ່ຄືເກົ່າເນາະ ລຸ້ນນີ້ຫັ້ນ ລຸ້ນຫຼໍ່ໄດ໋ ລຸ້ນເກົ່ານີ້ຫຼໍ່ຂຶ້ນ ຫຼໍ່ຂຶ້ນ. ສະບາຍດີ ສະບາຍດີ ຫາກໍມາຮອດບໍ່? ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ຕອນນີ້ຂອງຄອບຄົວທ່ານອຳພອນ ສອນປະດິດ ເຈົ້າຂອງປ້ຳນ້ຳມັນ ປຕທ ຫຼັກ 35 ເພິ່ນໄດ້ສ້າງນ້ຳກະທຳບຸນ ໄດ້ເຮັດສັງຄະທານພາເຂົ້າຢູ່ທີ່ປ້ຳນ້ຳມັນ. ທີ່ໜຶ່ງ ປຕທ. ມື້ນີ້ຖືວ່າເປັນພິທີວັນດີວັນເສົາ ສັດທາລູກຫຼານຍາດໂຍມໄດ້ມາຮ່ວມກັນທຳບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພິທີປີໃໝ່ທີ່ຈະໄດ້ມາຮອດມາເຖິງນີ້ ຕາມປະເພນີຂອງຄົນລາວຊາວພຸດເຮົາ ທີ່ພາກັນນັບຖືກັນມາແຕ່ປູ່ແຕ່ປູ່ ແຕ່ປູ່ສັງກະສາ ຍ່າສັງກະສີ ຖືເປັນຮີດ 12 ເປັນຄອງ 14 ຮີດປະເພນີທີ່ສືບຮອຍຕາວາຮອຍປູ່ ບໍ່ປະບໍ່ຖິ້ມ ແຕ່ລະປີ ຍາດໂຍມເຮົາພາກັນກຽມພ້ອມຂະນະນີ້ ທັງຄະນະສົງ ພໍ່ແມ່ຄູບາອາຈານທີ່ໄດ້ເດີນທາງມາເປັນເນື້ອນາບຸນໃຫ້ແກ່ ປຕທ ຫຼັກ 35 ເນາະ ທ່ານອຳພອນ ສອນປະດິດ ພ້ອມດ້ວຍຄອບຄົວ ເພິ່ນກໍໄດ້ເຮັດບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຍາດໂຍມເຮົາກຳລັງທະຍອຍມາ ຍາດໂຍມຜູ້ແຕ່ງພາເຂົ້າພານ້ຳກະແລ້ວ ກະເອົາເຂົ້າມາເລີຍເດີ. ມາຊ່ອຍກັນລູກຫຼານເດີ ມາຍົກພາເຂົ້າຊ່ອຍກັນ ມາຍົກພາເຂົ້າຊ່ອຍກັນ. ຜູ້ຊາຍມາຍົກພາເຂົ້າແດ່ເດີ ມາຍົກພາເຂົ້າຊ່ອຍກັນ ຍົກໂລດ ຍົກໂລດ. ໂອ້ຍ ປະທານຍົກເອງເລີຍນະ. ຍົກ ຍົກ ຍົກ. ເອົາ ຜູ້ຍິງກໍຍົກໄດ້ ຜູ້ຍິງກໍຍົກໄດ້ ຍົກໂລດ ຜູ້ຍິງກໍເຂົ້າມາລູກກໍຍອມນະ ຍົກໄປໂລດ. ນີ້ທາງຄອບຄົວທ່ານອຳພອນ ສອນບັນດິດ ກຳລັງຕັດເຄ້ກ ເຂົ້າສູ່ພິທີຕັກບາດຢາດນ້ຳ ສາດນ້ຳ ກໍທຳບຸນເນາະ ສົ່ງບຸນສົ່ງກຸສົນໃຫ້ເຈົ້າເທວະດາທີ່ປົກປັກຮັກສາ ໂດຍທີ່ ປຕທ ເນາະ. ໃຜແຕ່ບ້ານເຮົານີ້ສະດວກສະບາຍເນາະ ຮູ້ວຽກຮູ້ງານ ຮູ້ໜ້າທີ່ເຈົ້າຂອງ ຕື່ນດຶກຄືກາ ຫາກິນຄືໄກ່ນັ້ນນະ. ຕື່ນດຶກຄືກາ ຫາກິນຄືໄກ່. ການີ້ຕື່ນດຶກລຸກເຊົ້າ ເພິ່ນບໍ່ໄດ້ເຮັດຫຍັງ. ໄກ່ຕື່ນດຶກເພິ່ນຫາກິນ ເຫັນຄວາມເພິ່ນວ່າເດ້. ໂຍມກຳລັງທະຍອຍມາ ມາຊ່ອຍກັນທີລະວັດ ອອກແມ່ອອກ ກຽມພ້ອມ. ຫຼັງຈາກຕັກບາດແລ້ວ ຍາດໂຍມເຮົາກໍພາກັນລຸກໄປວັດເດີ ມື້ນີ້ເພິ່ນຊິໄດ້ທຳການອາລາທະນາພະພຸດທະຮູບລົງມາຫົດສົງ ຕາມປະເພນີເຮົາຄືເກົ່າ. ຫຼັງຈາກແລ້ວ ແລ້ວກໍແມ່ນໄປຕໍ່ຢູ່ທາງວັດເລີຍເນາະ ກິດຈະກຳທາງວັດມື້ນີ້. ເຊົ້ານີ້ທາງຍາມະຫາເພິ່ນກໍໄດ້ປະກາດ ເພິ່ນກໍໄດ້ປະກາດ ໃຫ້ຍາດໂຍມລົງໄປຫົດໄປສົງ ໄປຂໍບຸນຂໍຄຸນ ຂ້າໃໝ່ປີໃໝ່. ມັນເປັນປະເພນີແຫຼະເດ້ ເຄີຍຖືກັນມາແຕ່ໃດແຕ່ໃດ ປະເພນີກຸດສົງການ ຢູ່ໃນຊ່ວງເຂດລະດູຄວາມຮ້ອນ ແຕ່ວ່າ ໂອ້ຍ ປີນີ້ກໍຮ້ອນແທ້ວ່າ ອາກາດອົບເອົ້າ ກິນອາຫານການກິນກໍໄດ້ລະມັດລະວັງຫຼາຍໆຢ່າງ ກໍສ່ຽງໃນການລົງທ້ອງ ຫຼາຍສິ່ງຫຼາຍຢ່າງ. ຍາດໂຍມເຮົາເດີ ພາກັນກຽມພ້ອມ ພາກັນນັ່ງຕະມຸຕະມິ ເພື່ອກຽມເຂົ້າສູ່ພິທີທາງສາສະໜາ. ຕິບເຂົ້າເດີ ຕິບເຂົ້າເພິ່ນໄດ້ມາແລ້ວ. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ປ້າ ຜູ້ບ່າວ 90 ຍຸກ 90 ມີແຕ່ຜູ້ຫຼໍ່ໆໄດ໋ມື້ນີ້ໄດ໋ ປີໃໝ່ປີເໝືອນ. ມີແຕ່ຜູ້ຊາຍໄດ໋ຢູ່ທາງໜ້ານີ້ ຜູ້ບ່າວລຸ້ນໃໝ່ ຍຸກ 90 ເຮົາຍັງຫຼໍ່ຢູ່ຄືເກົ່າ. ກໍແມ່ນລົດກໍລົດວີໂກ້ ບໍ່ບົກຜ່ອງຈັກໜ້ອຍໜຶ່ງ ແມ່ນບໍ່ປ້າ? ຍັງຫຼໍ່ຢູ່ຄືເກົ່າລາວ. ມື້ນີ້ກະຊຸມເພິ່ນກະມາຕັກບາດຢາດນ້ຳຢູ່ທາງທີ່ປ້ຳ ປຕທ ເນາະ. ໂອ້ ພໍ່ບ້ານເຊີຍລາວໃສ່ເສື້ອລະງາມຫຼໍ່ແທ້ ລາຍມາໄວ້ລະມື້ນີ້. ເວົ້າກັນໃຫ້ແລ້ວເສຍ. ເພິ່ນກໍມາຕັກບາດຢາດນ້ຳ ຕ້ອນຮັບປີໃໝ່ໄດ໋ມື້ນີ້ ຢູ່ທາງປ້ຳ ປຕທ. ສະບາຍ ມີແຕ່ຜູ້ງາມແທ້ບໍ່? ມາທຳບຸນນີ້ໄດ້ເຮັດຜູ້ງາມແມ່ນບໍ່? ບໍ່ ຄືວ່າງາມຢູ່ເດ້ປ້າ. ນະ ອ້ອຍຫູຫັນຕາເຂົ້າມາບາດ. ວັນນີ້ມີແຕ່ຜູ້ງາມໆນະ ມາໃສ່ບາດ ຕັກບາດ ຢາດນ້ຳ ສາດນ້ຳກໍທຳບຸນມື້ນີ້ຢູ່ທາງ ປຕທ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທະບູຊາ ທຳມະບູຊາ ສັງຄະບູຊາ ມາລາບຸພັງ ອັກຂີເຕຕັງ ສະຕິ ສາທຸ ນຶກວ່າໄວລຸ້ນຊະດອກ ທາງຫຼັງ. ສະບາຍດີແມ່ມອນ. ປະມະງສຸຂັງ ນິບພານັງ ປັດຈະໂຍ ໂຫຕຸ ພຸດທັດສະ ທຳມັດສະ ສັງຄັດສະ ປູເຊສາມິ. ພວກຂ້ານ້ອຍທັງຫຼາຍໄດ້ນ້ອມນຳມາ ມີປະທູບປະທີບ ຄັນທະລົດສະ ຂອງຫອມ ດອກໄມ້ ທູບທຽນ ປະສັກກາລະບູ ແລະຢາກລົມກັບພະນຳພອນວ່າ ເປັນເຈົ້າພາບໃຫ້ແດ່ ພ້ອມຄອບຄົວ ເອົາບຸນມາໃຫ້ໄດ໋ນີ້ນະ ເອົາບຸນປີໃໝ່ມາໃຫ້ ແລ້ວກະຍາດໂຍມຜູ້ມາຮ່ວມນຳກັນມື້ນີ້ນີ້ແຫຼະ ເອົາຜູ້ໃດຍັງບໍ່ທັນໄດ້ເຫັນກໍລົງໄປເບິ່ງເດີກຸຕິນະ ເພາະວ່າຈຳເປັນບໍ່ມີກຸຕິຢູ່ແນວນີ້ນະ. ເພາະວ່າລານທຳເບື້ອງກຸຕິຍ່າຢູ່ຊິໄດ້ຖົມລົງໄປເບິ່ງ ບໍ່ໄດ້ຫຼາຍດອກ ຫ້ອງດຽວໜຶ່ງກະໂລນັ້ນ ກັບປູນໂບກ ຢາກໃຫ້ຮັບເປັນເຈົ້າພາບໃຫ້ ມື້ນີ້ເອົາບຸນໃຫຍ່ໃຫ້ໄດ້ ໃຫ້ໄດ້ບຸນຫຼາຍໆ ໄດ້ທານປູນທານກະໂລ ຖືວ່າອານິສົງສູງສຸດນີ້ນະ. ກັບຍາດໂຍມເຮົາກໍລົງໄປເບິ່ງແດ່ເດີ ບໍ່ແມ່ນກຸຕິໃຫຍ່ດອກ ກຸຕິຈີລໍແມ່ອອກ ກຸຕິນ້ອຍໆ ພໍໄດ້ຢູ່ຕະມຸຕະມິຫັ້ນແຫຼະ. ກໍເລີຍວ່າ ໂອ້ຍ ຄິດເຫັນ ບໍ່ໄດ້ຄິດເຫັນໃຜ ຄິດເຫັນພະນຳພອນນີ້ແຫຼະ ກັບແມ່ອອກເພິ່ນ ໂອ້ຍ ວ່າເອົາບຸນໃຫຍ່ມາໃຫ້ເພິ່ນ ເພິ່ນໄປຈະເລີນພຸດທະມົນ ແລ້ວກໍໃຫ້ເພິ່ນຮ່ວມເປັນເຈົ້າພາບນຳເລີຍເນາະ ພະນຳພອນເນາະ. ອະນຸໂມທະນານຳເລີຍ ລູກໄປເບິ່ງນຳຍ່າເດ້ ມື້ນີ້ໄດ໋. ເອົາ ຊິສັນເຂົ້າ ປີກແຂນຫານຳພະນຳພອນໂມເດີ ແມ່ອອກເດີ ມື້ນີ້ນະ. ມອນຊິຜູກແຂນປີໃໝ່ໃຫ້ ຖ່າຍຮູບໄປພາແຕ່ວັດພຸ້ນແຫຼະເພິ່ນວ່າ. ເດວະຕັນໂນ ເອວັງຕະວັງ ວິສະໂຍ ອິສະຍາສຸສະຍະມັງຄະເລ ອະປະລາ ຂອບອົກຂອບໃຈຫຼາຍໆ ໂຊກໝານເຮັງໆ ໄດ້ເງິນເຮັງແຕ່ເຊົ້າອີ່ຫຼີພີ່ນ້ອງເອີຍ. ຂອບອົກຂອບໃຈເດີແມ່ມອນເດີ ໃຫ້ອາຍຸໝັ້ນ ຕື່ນມື້ເຊົ້າເຈົ້ານັບເອົາແຕ່ເງິນແຕ່ຄຳເດີ ສາ ສາທຸ ສອງໃບພີ່ນ້ອງ ໂຊກໝານ ຂອບອົກຂອບໃຈເດີແມ່ມອນເດີ ໃຫ້ໂຊກໃຫ້ລາບຄືກັນ ໃຫ້ອາຍຸໝັ້ນຂວັນຍືນເດີແມ່ມອນເດີ ໂຊກເຮັງໆ ເຮັງໆ.